ເນາະ. ເປັນແນວໃດກໍເອົາ ເວົ້າສູ່ຟັງດູ ເປັນແນວໃດ ອັນ ກົກປາຍສາເຫດບໍ່? ກົກປາຍສາເຫດ ເອົາ ວ່າຊ່າງແກ້ວ ເອົາເລີ່ມຕົ້ນຊະ. ແຕ່ວ່າຊ່າງພຸດແມ່ນບໍ່ ເປັນຄົນເຮັດນະ? ຊ່າງພຸດ ລາວຮັບສາລະພາບແລ້ວ ຊ່າງພຸດເປັນຄົນໄດ້ກະທຳ. ເປັນແນວໃດ ເອົາ ເປັນແນວໃດເພິ່ນຈຶ່ງເຮັດແນວນັ້ນນະ? ເລີ່ມຕົ້ນເລີຍ. ມັນກໍຊິບໍ່ຮູ້ລາຍລະອຽດຄັກປານໃດ ເພາະວ່າທາງເຈົ້າໜ້າທີ່ເພິ່ນສືບສວນ ມີແຕ່ຄຳໃຫ້ການທາງຝ່າຍພະຍານກໍໃຫ້ການໄປຕາມທີ່ວ່າເຫັນຄວາມຈິງ ເປັນແບບໃດແບບໃດ ເລົ່າປາກຕໍ່ປາກກັນມາ ປາກຕໍ່ປາກກັນ. ອັນນີ້ກໍເຫັນຊ່າງພຸດເຄື່ອນໄຫວໃນມື້ວານນີ້ ແຕ່ຕອນນັ້ນກໍຄືທາງຊ່າງແກ້ວນີ້ອອກໄປນາ ນາກັບໄປສົ່ງເມຍທີ່ເພິ່ນລ້ຽງຄວາຍ ແລ້ວພົບລາວ ລາວຢູ່ໃນ ຈອດລົດໃນແຄມທາງ ກໍລົດຊ່າງພຸດແນມເຂົ້າໄປ ໄປເຫັນນັ່ງຢູ່ ນັ່ງຢູ່ແບບເຫງົາໆ ນັ່ງກົ້ມໜ້າ ແປກແທ້ ແປກແທ້ຕິ. ເປັນຫຍັງ ກັບມາກໍຍັງເຫັນບໍ່ທັນອອກຈາກລົດນະ. ຢູ່ໃສລົດນະ? ຢູ່ນາ ຂ້າງນາ ນາເດ້ ດອນ ທາງໄປນາ ດອນ ທາງໄປນາ ໃນປ່າສະຫງວນ. ກໍຄຶດຢູ່ໄດ໋ນີ້ເນາະ ສົງໄສຄຶດເນາະ. ຄຶດໜັກເດ້ເນາະ. ແລ່ນມາໄລ່ ຮະ? ໄລ່ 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 ທັນ ມາທັນຢູ່ສວນຢາງ ສວນຢາງ ຢາງແລ້ວ ເອີ້ນຖາມວ່າ ລຸງໆ ເຫັນບໍ່ແມ່ບັກຄຳ? ທາງນີ້ກໍເລີຍຕອບວ່າ ອ້າວ ເຈົ້າຄືຊ່າງຖາມແທ້ ເຄີຍໄປທາງໃດກໍບໍ່ໄດ້ປະກັນວ່າ. ເອີ ມາຖາມເຮົາພີ້ແທນເນາະ. ມາຖາມ ບໍ່ໄດ້ປະກັນ ໄປທາງໃດກໍໄປນຳກັນ ບໍ່ແມ່ນວ່າ ອັນ ຕີກັນສະຫຼົບແລ້ວບໍ່ ເຂົາວ່ານະ. ເອີ ກໍເລີຍຄິດວ່າເຂົາຕີກັນຢູ່ໃນດອນນັ້ນສະຫຼົບ ກໍແນວນັ່ງເດ້ ຄິດໃນໃຈບໍ່? ຄິດໃນໃຈ. ໂອ້ ຕີກັນຢູ່ ເວົ້າ ກໍແນວເຄີຍເວົ້າຫຍອກກັນນະ. ຄິດວ່າເຫັນແມ່ນ ເຫັນແມ່ນວ່າບໍ່ເຫັນກໍຊິ ແມ່ນແຫຼະຕິ. ເຫັນວ່າມື້ຫຼາຍມື້ຫຼາຍວັນບໍ່ເຫັນ ແລ້ວຊິພາເຈົ້າໜ້າທີ່ໄປເບິ່ງຈຸດເຫັນລະ ຈຸດພຸ້ນນະຕິ. ເອີ ຈຸດນັ້ນ. ໂອ້ ຄິດວ່າ ບ່ອນປ່າພຸ້ນແຫຼະເນາະ. ຕ້ອງບ່ອນຄອຍເຫັນບ່ອນນັ່ງແທ້. ໂດຍ ພໍ່ແມ່ພີ່ນ້ອງ FC ເປີດພາບມາອີກບາດນີ້ເດີ ພໍ່ແມ່ພີ່ນ້ອງເດີ. ທາງບໍ່ຈິດເນາະ ເດີນທາງມາພີ້ແຫຼະ ໝູ່ບ້ານຂອງທາງນ້ອງໄຊຫຼ້າເນາະ. ເດີນທາງມາ ພໍດີມີວຽກເນາະ ພີ່ນ້ອງເນາະ ໄດ້ເວົ້າໄດ້ວ່າເນາະ ກັບທາງຊ່າງແກ້ວ ແລະກະທາງຄອບຄົວເນາະ ຂອງທາງຜູ້ຊ່ວຍ ເວົ້າເລື່ອງລູກເຕົ້າເພິ່ນຫັ້ນແຫຼະ. ແຕ່ວ່າກ່ອນຊິເຂົ້າໄປກະດຽວຊ່າງແກ້ວເພິ່ນຍັງບໍ່ທັນມາ ພີ່ນ້ອງເນາະ ຍັງບໍ່ທັນມາ. ດຽວບ່າວຈິດນີ້ຊິໂອ້ລົມກັບທາງນ້ອງໄຊຫຼ້າກ່ອນເນາະ ພີ່ນ້ອງເນາະ. ແລ້ວກະໄປເບິ່ງນະ ຄືວ່າມີໂຕະມີເຕັນເດີ ພີ່ນ້ອງເດີເນາະ ມີໂຕະມີເຕັນ. ແລ້ວກະມື້ວານນີ້ນະ ທາງບ່າວຈິດກະກາບຂໍໂທດຂໍອະໄພ FC ຫຼາຍໆ. ມື້ວານນີ້ນະ ບ່າວຈິດໄດ້ເຂົ້າໄປເບິ່ງແລ້ວ ພີ່ນ້ອງເນາະ ໄດ້ເຂົ້າໄປເບິ່ງແລ້ວ ໄດ້ເບິ່ງສະຖານະການ ເຫັນເບິດທຸກສິ່ງທຸກຢ່າງແລ້ວ ບ່າວຈິດຈຶ່ງອອກມາເວົ້າໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຟັງ ເພາະວ່າເຮົາຊິໄປຖ່າຍຄລິບແບບຄື FC ວ່າ ຄືບໍ່ຖ່າຍຄລິບມາໃຫ້ເບິ່ງແນວນັ້ນແນວນີ້ນະ ເຮົາຖ່າຍບໍ່ໄດ້ ພີ່ນ້ອງເອີຍເນາະ ຖ່າຍບໍ່ໄດ້. ພໍດີມີເຈົ້າໜ້າທີ່ຕຳຫຼວດ ເຮົາໄປໃກ້ແຖວນີ້ ເພິ່ນບໍ່ໃຫ້ເຂົ້າໃກ້ເລີຍ ພີ່ນ້ອງເອີຍເນາະ. ເຮົາຈຶ່ງວ່າ ເອີຍ ບໍ່ສາມາດທີ່ຈະເຂົ້າໄປໄດ້ ພຽງແຄ່ວ່າທາງອັນນ່າ ຊາວບ້ານເພິ່ນກະເວົ້າສູ່ຟັງ ສອນສູ່ຟັງເນາະ ພີ່ນ້ອງເນາະ. ເພິ່ນກະຈຶ່ງອັນນ່າ ໃຫ້ເຮົານັ່ງຢູ່ຂ້າງນອກເນາະ ວຽກການງານ ຜູ້ຫຼັກອັນນ່າ ຜູ້ໃຫຍ່ເນາະ ທີ່ເປັນເຈົ້າໜ້າທີ່ຕຳຫຼວດຫັ້ນແຫຼະ ເພິ່ນອັນນ່າຈັດແຈງ ເພິ່ນກຳລັງສືບສວນ. ມື້ວານນີ້ ບ່າວຈິດຈຶ່ງບໍ່ສາມາດຖ່າຍຄລິບໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ເບິ່ງ ຊິຖາມໄຖ່ກັບທາງຊ່າງແກ້ວກ່ອນ ກ່ອນຊິເຂົ້າໄປເນາະ ພີ່ນ້ອງເນາະ. ເບິ່ງກ່ອນ ຖາມເບິ່ງເລື່ອງລາວລາຍລະອຽດ ເຮັດນັ້ນເຮັດນີ້ ຈັ່ງຊັ້ນຈັ່ງຊີ້ແນວໃດເນາະ ພີ່ນ້ອງເນາະ. ພໍດີວ່າມີທາງເຖົ້າແມ່ເພິ່ນຄືກັນເນາະ ເພິ່ນໄດ້ມອບໝາຍງານມາໃຫ້ບ່າວຈິດ ແລະບ່າວຈິດກໍຊິໂອ້ລົມກັນ ຄຸຍກັນກັບທາງຊ່າງແກ້ວເນາະ ພີ່ນ້ອງເນາະ. ເອີຍ ໄປໆໆ ຊະ ພີ່ນ້ອງເອີຍ ພໍດີມານຳກັນ ອັນນ່າ ກັບທາງບ່າວຄຳ ພີ່ນ້ອງເນາະ. ໄປຮັບບ່າວຄຳ ເພິ່ນວ່າຊິຂີ່ລົດຈັກມາ ແຕ່ຝົນຕົກເນາະ ພີ່ນ້ອງເນາະ. ຝົນຕົກຝົນດິນ ຕົກຕັ້ງແຕ່ເຊົ້າຈົນຮອດບ່າຍ ບ່າວຈິດກໍເລີຍວ່າ ເອົ້າ ເອົາລົດ ເອົານີ້ແຫຼະວ່າຊັ້ນເນາະ ເອົາລົດໃຫຍ່ມາ ຄິດວ່າຂີ່ລົດຈັກມາຢູ່. ໂອ້ຍເນາະ ເອົ້າ ບ່າວຄຳ ສະບາຍດີ ສະບາຍດີ ໄປ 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 ເອົາ ເປັນມືກ້ອງຂ້ອຍເລີຍ. ໂອເຄ ບ່າວຄຳຍັງບໍ່ທັນໄດ້ຮູ້ເລື່ອງຮູ້ລາວຫຍັງ ກໍມີແຕ່ຈັບກ້ອງຍ່າງເຂົ້າໄປເລີຍແຫຼະ. ບໍ່ຕ່າງກັນຫຍັງ. ແມ່ນເນາະ. ທັກທາຍສະບາຍດີຄືເດີ ພີ່ນ້ອງ ສະບາຍດີ ເອົາ ພີ່ນ້ອງ ທັກທາຍສະບາຍດີເດີພີ່ນ້ອງເດີເນາະ. ຍັບໃຫ້ກໍໄດ້ ມາຕັ້ງແຕ່ເຮົາ ທັກທາຍສະບາຍດີເດີ ສະບາຍດີ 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 FC. ໂອ້ຍເນາະ ກິນໝາກຄໍ້ ໂດຍ ໄດ້ນອນຢູ່ບໍ່ມື້ຄືນນີ້? ເປັນຫຼັບເປັນຕື່ນ ນອນບໍ່ເປັນຫຼັບເປັນຕື່ນບໍ່? ເບິ່ງເດີ ເພາະວ່າຄົນຫຼາຍເດ້ຄືນນີ້ ຄົນຫຼາຍບໍ່? ຢູ່ຫັ້ນຫຼາຍເຕີບ. ອຸ່ນເນາະ ອຸ່ນ ຢູ່ອຸ່ນນຳ ຢູ່ອຸ່ນນຳ ພີ່ນ້ອງເອີຍເນາະ. ເຕີ ມື້ວານນີ້ບໍ່ຈິດອອກໄປ ບໍ່ໄດ້ສວນກັບຊຸເຈົ້າເດ້ເນາະ ມື້ວານນີ້ເນາະ. ໂດຍ. ບໍ່ສວນເນາະ. ບໍ່ ອ້າຍໄປທາງໃດ? ໄປຫັ້ນແຫຼະ ຢ້ານວ່າບໍ່ຈິດຂີ່ເລີຍໄປຫາຊື້ບັດເຕີມເງິນຢູ່ພຸ້ນ ແຖວພຸ້ນ ບໍ່ມີດອກ ກັບໄປຊື້ຢູ່ບ້ານນາເກັງຄືເກົ່າ ໄກເຂົ້າ ໄກເຂົ້າຮ້ານກໍໄດ້. ຢູ່ໃນບ້ານ ກັບໄປທາງດຳເລີຍບໍ່? ແມ່ນ ຢ້ານຕອນນັ້ນແຫຼະເນາະ. ໂດຍ. ບໍ່ພໍ້ ມື້ວານນີ້ຢູ່ນຳຢູ່ຫັ້ນ ອັນນ່າ ຫຍັງເກາະ ມັນມີເຈົ້າໜ້າທີ່ຕຳຫຼວດຫຼາຍ. ໂດຍ ໃຫ້ເຈົ້າໜ້າທີ່ເພິ່ນເຮັດວຽກ. ເຮົາກໍເລີຍບໍ່ ວ່າຊັ້ນ. ແມ່ນແລ້ວເນາະ. ບໍ່ໄດ້ຖ່າຍແລ້ວ. ເອົ້າ ນ້ອງຫຼ້າກໍຍັງມາ ກໍຍັງຖ້າຟັງເບິ່ງວ່າເພິ່ນຊິເອົາຈັ່ງໃດ. ແມ່ນ ບໍ່ຖ່າຍຄືກັນ ອັນນີ້ກໍ ບໍ່ໄດ້ຖ່າຍເລີຍ. ເພິ່ນແລ້ວວຽກຫຍັງແລ້ວກໍເພິ່ນບອກເບາະແສແລ້ວກໍຖ່າຍໄດ້. ກໍມັນຍັງຢູ່ໃນແບບຂັ້ນຕອນເພິ່ນສືບສວນແຫຼະ ວາງແຜນຢູ່ເນາະ. ເຮົາກໍບໍ່ກ້າຖ່າຍແບບນັ້ນນະ. ແມ່ນແຫຼະ. ຢ້ານແບບວ່າເນາະ ແມ່ນຜູ້ຮ້າຍເຂົາເຈົ້າເຄື່ອນໄຫວທັນວ່າຊັ້ນນະ. ເຮົາຢ້ານແບບວ່າໂຕນໄປພຸ້ນຫັ້ນນະ. ໄປໄກເກີນເນາະ. ຄືສາວແກ້ວເພິ່ນຍັງກັກຕົວເລີຍ ມາຮອດກໍນັ່ງຢູ່ນີ້ຈົນຄ່ຳທັບວ່າ. ບໍ່ ໄປໃສເລີຍ. ບໍ່ໃຫ້ໄປໃສເລີຍແມ່ນບໍ່? ຈົນກວ່າລາວຮັບສາລະພາບ. ໂອ້. ແຕ່ລາວຮັບສາລະພາບ ຮັບສາລະພາບໄວເດ້. ແຖວນີ້ເພິ່ນບໍ່ໃຫ້ໄປໃສເດ້ແຖວນີ້ເນາະ. ຢູ່ເບິດ ຄັນເຂົ້າມາແຫຼະ. ອ້ອມເບິດເດ້ ແຖວພຸ້ນມີຕຳຫຼວດທົ່ວເບິດ. ບໍ່ ແຖວນີ້ເພິ່ນຍາມທົ່ວ ເພິ່ນອ້ອມເບິດເລີຍ. ອ້ອມເນາະ. ເຂົາຢ້ານວ່າຄົນຮ້າຍໜີ. ເປັນແບບຄະດີໃຫຍ່ເລີຍນີ້ເນາະ. ໂດຍ. ສະເທືອນຂວັນອີກຄະດີໜຶ່ງ. ຄະດີສະເທືອນຂວັນອີກ ພີ່ນ້ອງເອີຍເນາະ. ເປັນແນວໃດກໍເອົາ ເວົ້າສູ່ຟັງດູ ເປັນແນວໃດ ອັນ ກົກປາຍສາເຫດບໍ່? ກົກປາຍສາເຫດ ເອົາ ວ່າສາວແກ້ວ ເອົາເລີ່ມຕົ້ນຊະ. ແຕ່ວ່າຊ່າງພຸດແມ່ນບໍ່ ເປັນຄົນເຮັດນະ? ໂດຍ ລາວຮັບສາລະພາບແລ້ວ ຊ່າງພຸດເປັນຄົນໄດ້ກະທຳ. ເປັນແນວໃດ ເອົາ ເປັນແນວໃດເພິ່ນຈຶ່ງເຮັດແນວນັ້ນນະ? ເລີ່ມຕົ້ນເລີຍ. ມັນກໍຊິບໍ່ຮູ້ລາຍລະອຽດຄັກປານໃດ ເພາະວ່າທາງເຈົ້າໜ້າທີ່ເພິ່ນສືບສວນ ມີແຕ່ຄຳໃຫ້ການທາງຝ່າຍພະຍານກະໃຫ້ການໄປຕາມທີ່ວ່າເຫັນຄວາມຈິງ. ເປັນແບບໃດແບບໃດ ເລົ່າປາກຕໍ່ປາກກັນມາ ປາກຕໍ່ປາກກັນ. ອັນນີ້ກະເຫັນຊ່າງພຸດເຄື່ອນໄຫວໃນມື້ວານນີ້. ແຕ່ຕອນນັ້ນກໍຄືທາງສາວແກ້ວອອກໄປນາ ນາກັບໄປສົ່ງເມຍຢູ່ພຸ້ນລ້ຽງຄວາຍ ແລ້ວພົບລາວ ລາວຢູ່ໃນ ຈອດລົດໃນແຄມທາງ ກໍລົດຊ່າງພຸດແນມເຂົ້າໄປ ໄປເຫັນນັ່ງຢູ່. ນັ່ງຢູ່ແບບເຫງົາໆ ນັ່ງກົ້ມໜ້າເຫງົາ ແປກແທ້ ແປກແທ້ຕິ ເປັນຫຍັງ ກັບມາກໍຍັງເຫັນບໍ່ທັນອອກຈາກລົດນະ. ຢູ່ໃສ ບໍ່ປານນັ້ນ? ຢູ່ນາ ໄກນາ ນາເດ້ ດອນ ທາງໄປນາ ດອນ ທາງໄປນາ ໃນປ່າສະຫງວນ. ຄືຄຶດຢູ່ໄດ໋ນີ້ເນາະ ສົງໄສຄຶດເນາະ. ຄຶດໜັກເດ້ເນາະ. ແລ່ນມາໄລ່ ຮະ ໄລ່ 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 ທັນ ມາທັນຢູ່ສວນຢາງ ສວນຢາງ ຢາງແລ້ວ ເອີ້ນຖາມວ່າ ລຸງໆ ເຫັນບໍ່ແມ່ບັກຄຳ? ທາງນີ້ກໍເລີຍຕອບວ່າ ອ້າວ ເຈົ້າຄືຊ່າງຖາມແທ້ ເຄີຍໄປທາງໃດກໍບໍ່ໄດ້ປະກັນວ່າ. ມາຖາມເຮົາພີ້ແທນເນາະ. ມາຖາມ ບໍ່ໄດ້ປະກັນ ໄປທາງໃດກໍໄປນຳກັນ ບໍ່ແມ່ນວ່າ ອັນຕີກັນສະຫຼົບແລ້ວບໍ່ ເຂົາວ່ານະ. ກໍເລີຍຄິດວ່າເຂົາຕີກັນຢູ່ໃນດອນນັ້ນສະຫຼົບ ກໍແນວນັ່ງເດ້. ຄິດໃນໃຈບໍ່? ຄິດໃນໃຈ. ໂອ້ ຕີກັນຢູ່ ເວົ້າ ເຂົາແນວເຄີຍເວົ້າຫຍອກກັນນະ. ຄິດວ່າເຫັນແມ່ນ ເຫັນແມ່ນວ່າບໍ່ເຫັນກໍຊິ ແມ່ນແຫຼະຕິ ເຫັນວ່າມື້ຫຼາຍມື້ຫຼາຍວັນບໍ່ເຫັນ ແລ້ວຊິພາເຈົ້າໜ້າທີ່ໄປເບິ່ງຈຸດເຫັນລະ ຈຸດພຸ້ນແຫຼະຕິ. ຈຸດນັ້ນແຫຼະ. ໂອ້ ຄິດວ່າ ບ່ອນປ່າພຸ້ນແຫຼະເນາະ. ຕ້ອງບ່ອນຄອຍເຫັນບ່ອນນັ່ງແທ້ໆ. ຄິດໃນໃຈ ໂອ້ ມາຕີກັນສະຫຼົບຢູ່ນີ້ບໍ່? ໂອ້ ຫຼືວ່າມາຂ້າກັນຕາຍແລ້ວບໍ່? ຄິດໃນໃຈນະ. ຄິດຢູ່ວ່າເຂົາຕ້ອງເປັນເຫດນັ້ນ ລາວຈັ່ງນັ່ງເຝົ້ານະ. ນັ່ງກັບມັນແປກເນາະ. ຄັນບໍ່ເຫັນຢູ່ແຖວນີ້ແມ່ນພຸ້ນແຫຼະຕິ. ເປັນພຸ້ນ ຄິດໃນໃຈກັນ. ໄປ ແລ້ວກໍຂໍສາທຸບໍ່ໃຫ້ມັນເກີດເຫດ ແລ້ວກໍມາສູ່ນ້ອງຫຼ້າໄປເຮັດງານເລີຍ. ເດ້ ພໍແຕ່ໄປຮອດບ່ອນເຮັດງານ ໄປຮອດປຶບ ກໍໂທປັບເລີຍ ລາຍງານປັບເລີຍ ໃຈຕົກຫຼັ້ນຂາດເລີຍວ່າແນວວ່າ. ໃຜໂທ? ນ້ອງດາວ ນ້ອງດາວ ເພິ່ນໂທບອກຫັ້ນນະ. ເພິ່ນຫາແບບ ຄືແບບ ອັນນ່າ ຊ່າງພຸດນີ້ຫານະເນາະ ວ່າໄດ້ກໍເນາະ. ນ້ອງດາວໄປນຳເລີຍ. ມາໂທຢູ່. ແລ້ວຈັກມື້ນະ ລາວເສຍປະມານຈັກມື້ນະ? ປະມານມື້ຕັກບາດ. ມື້ຕັກບາດ. ລາວລົງໃສ່ບາດກ່ອນບໍ່ ຫຼືວ່າ ຍັງບໍ່ທັນໄດ້ລົງ ເພາະວ່າກໍຊິອ່ານມື້ຕັກບາດນະ ເພາະວ່າລາວແຕ່ງເຄື່ອງ ມັນມີເຂົ້າຕົ້ມເຂົ້າໜົມຖົງຢາງ ໃສ່ຖົງຢາງເຄື່ອງຕັກບາດເນາະ ໃສ່ເປັນສອງຂອດ ຖົງຢາງລາວ ມີເງິນມີຫຍັງໃສ່ຮຽບຮ້ອຍນະ ຢູ່ໃນເຄື່ອງຕັກບາດລາວ ແຕ່ງຂັນແຕ່ງຫຍັງ ແຕ່ຊຸດບໍ່ທັນໄດ້ປ່ຽນ. ວ່າຊິລົງທຳບຸນບັດບໍ່ຮອດຊ້ຳເນາະ. ໃຫ້ຈົບກ່ອນ ຈົບຊີວິດກ່ອນ. ນີ້ ບັດນີ້ມັນເປັນແບບໃດນີ້ ກໍລະນີແບບວ່າອັນນັ້ນລາວນະ ຮ່າງລາວນະເປັນຈັ່ງໃດ? ແລ້ວກໍໝຸ່ນເລະ ເລະ ຫຼາຍຢ່າງ ບໍ່ຢາກນຶກພາບໃຫ້ເຫັນເດ້. ເຫັນບໍ່ເພິ່ນ ຕອນນັ້ນຊຸເຈົ້າເຫັນເບິດເລີຍບໍ່ພາບນະ? ກໍບໍ່ໄດ້ເຂົ້າໄປເບິ່ງເລີຍ ເຫັນແຕ່ ເຮົາເຫັນແຕ່ໃນໂທລະສັບເຂົາເຈົ້າຖ່າຍແຫຼະ ອັນນີ້ລະເບິ່ງ. ເລືອດ ອັນມັນເປັນສີແດງເຕັມໝົດເລີຍໜ້າຕາ ເປັນກ້ອນເປັນກ້ອນ. ເປັນຊ້ຳບໍ່? ພົກຊ້ຳເລີຍ. ເບິ່ງ ຂ້ອຍເຂົ້າໄປໃນເຮືອນກໍ ວານນີ້ກໍຍັງໄດ້ຂ້ອຍເຂົ້າໄປແດງຢູ່ ເບິ່ງຢູ່ ເຕັມເບິດເຮືອນ ເປັນສີໝົດເລີຍ. ໂອ້ຍ ໂອ້ໂທ້ ວ່າສ່ຳເອົານ້ຳແດງລາດເຮືອນ ຕາມປ່າ ຕາມຜາ ຕາມຫຍັງ ເຫັນທາງຜູ້ເພິ່ນເປັນເຂີຍທາງຊາວບ້ານເພິ່ນມານັ່ງເລົ່າສູ່ອັນນີ້ຟັງນະ ເພິ່ນວ່າບ່ອນ ໂອ້ຍ ວ່າງ່າຍຄືຄົນດີ້ນຕາຍ ຢັນຍັງປຸ້ນເບິດ ແຖວນັ້ນກໍຊາມກໍຍັງກະໂຕກເຂົ້າ. ໂອ້ ຢ້ານແບບວ່າແບບຄືມັນວັດໄປແລ້ວຫັ້ນນະເນາະ ວັດໄປ ຢ້ານໄປແລ້ວ ລັກສະນະນັ້ນເນາະ ຊິແລ່ນມາກໍບໍ່ໄດ້ ແບບວ່າມັນຊັອກເລີຍນະ ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ເພາະວ່າຂົນລຸກເລີຍເນາະ. ຂົນລຸກເລີຍ. ຕົກໃຈນະ. ແຕ່ວ່າລາວເວົ້າຢູ່ບໍ່ ຍ້ອນບໍ່ຮູ້ວ່າຜິດຖຽງກັນແບບໃດ ຫຼືວ່າແບບລາວເມົາລາວຫຼອນທາງຊ່າງພຸດນະ? ອັນນີ້ບໍ່ຮູ້ສາເຫດວ່າລາວອັນຫຼິ້ນ ແລ້ວວ່າລາວກິນເຫຼົ້າກິນຫຍັງມາບໍ່ມື້ນັ້ນ ບໍ່ຮູ້. ລາວຮ້າຍກັນເລື່ອງຫຍັງ ອັນນີ້ຍັງບໍ່ທັນຈັກເນາະ. ບໍ່ຮູ້ເລີຍວ່າລາວ ບໍ່ຮູ້ເລີຍ ວ່າລາວຮ້າຍກັນເລື່ອງຫຍັງ. ໂຕນີ້ຕ້ອງເປັນໜ້າທີ່ຂອງເຈົ້າຕຳຫຼວດເພິ່ນໂຕນີ້ເນາະ. ເຈົ້າໜ້າທີ່ເພິ່ນເນາະ. ດຽວເພິ່ນກໍສືບສວນໂຕນີ້ ແຕ່ວ່າ ອໍ ເປັນຕາຢ້ານແທ້. ມີດບໍ່ ມີດບໍ່ ແມ່ນບໍ່? ມີສາມອາວຸດ ເພາະວ່າລາວຮັບສາລະພາບຢູ່ບ້ານນາຫົວຂົວເດ້. ຫຼັງຈາກນັ້ນເຂົາເອົາແພດເຂົ້າກວດປຶບ ວ່າ ໂອ້ ເປັນຄາດຕະກຳ ແລ້ວເຂົາກໍສັ່ງຈັບເລີຍ. ເອົາໄປພາຍໃນມື້ນັ້ນເລີຍບໍ່? ເອົາໄປເລີຍ ເອົາໄປເລີຍ ໄປຮອດນາຫົວຂົວແລ້ວ ກໍຊິແມ່ນເຂົາສອບປາກຄຳຢູ່ເຄິ່ງທາງກ່ອນຊິເຂົ້າບ່ອນຫ້ອງຄຸມຂັງ. ເຂົາສອບປາກຄຳຢູ່ເຄິ່ງທາງ ກໍເລີຍຮັບສາລະພາບວ່າໄດ້ເຮັດໄດ້ກະທຳ ໄດ້ມີ ໜຶ່ງ ສາກກະເບືອ ສອງ ມີດ ສາມ ແມ່ນກຸນແຈ. ກຸນແຈ ກຸນແຈຫຍັງນະ? ກຸນແຈຄັນລົດນີ້ນະ. ໂອ້ ມີແຕ່ອັນ ມີແຕ່ຂອງແຂງ ຂອງແຂງ ຂອງມີຄົມ. ໃຊ່ວ່າເນາະ ເຮົາກໍຄິດຕົກໃຈເດ້ນີ້ ຜູ້ໃຫຍ່ເພິ່ນເຮັດເຮືອນເຮັດຊານໃຫ້ ບັດ ແມ່ນ ມາຈົບດ້ວຍແບບວິທີນີ້ຫັ້ນນະ. ແມ່ນ. ເຈັບເປັນອິດອຸ່ນໄປ ຍັງພໍວ່າເນາະ. ບາດແຜນລ່າງແລ້ວກໍເປັນຮອຍມີດແທງຫຼາຍຈຸດເຕີບ. ອໍ ຕາມຮ່າງກາຍບໍ່? ແມ່ນ. ບໍ່ໃຫ້ມັນ ບໍ່ໃຫ້ລາວໄປ ມັນກໍພໍແຮງແລ້ວເນາະ ມັນກໍສຸດເທົ່ານີ້ແຫຼະ ພີ່ນ້ອງເອີຍເນາະ. ລັກສະນະວັດລະດີ້ນ ດີ້ນຕາຍ ທີ່ມີດທະຍອງເລີຍ ແທງຍອງເລີຍ. ພໍມື້ວານຍັງແບບໜ້າຕາລາວແບບເປັນສີເສົ້າໆ ແບບໃດວະ ຄັນວ່າຄົນບໍ່ມີຄວາມຜິດນີ້ ມັນຊິເປັນອີກແບບໜຶ່ງເນາະ. ໂດຍ. ມື້ວານນີ້ ລາວ ນີ້ເວົ້າງ່າຍໆ ຄືຄົນມີຄວາມກັງວົນຢູ່ໃນໃຈນະ ມີຄວາມຄິດໃນໃຈເບິ່ງ. ອ້າຍເຫັນບໍ່? ເຫັນ. ມື້ວານນີ້ອ້າຍວ່າ ຊ່າງພຸດ ເປັນຈັ່ງໃດວະ ເສຍໃຈນຳເດີ ວ່າຊັ້ນ. ສະບາຍດີ ເສຍໃຈ ຂອບໃຈ ຂອບໃຈ ວ່າຊັ້ນ. ເວົ້າແບບໂລໆ ແມ່ນ ເນາະ ແບບນີ້ມື້ວານນີ້. ອໍ ເຈົ້າມາທັນເຫັນ ໄດ້ຖາມລາວ ທັນ ຖາມລາວແລ້ວ. ເຈົ້າໄປຖ່າຍຄລິບບໍ່? ບໍ່ໄດ້ຖ່າຍ ບໍ່ຈິດວ່າ ຊ່າງພຸດສະບາຍດີວ່າ ສະບາຍດີ ສະບາຍດີ ແລ້ວວ່າ ເສຍໃຈນຳເດີ ຂອບໃຈ ຂອບໃຈ ວ່າຊີ້ໄດ໋ ແບບນີ້ໄດ໋ ອາການນະແບບນີ້. ເອົ້າ ວ່າ ມັນຄືເປັນແນວນີ້ວະ ວ່າຊັ້ນ. ດີທຸກລົນຢູ່ເນາະ. ແມ່ນ ໜ້າຕາແບບຄືແປກໆ ແນວໃດນິດໜຶ່ງ ແຕ່ວ່າຊາວບ້ານນະເຂົາເຈົ້າຮູ້ເບິດເດ້ ເຮົາເບິ່ງ. ແມ່ນ. ແຕ່ວ່າເຂົາບໍ່ກ້າເວົ້າ. ແຕ່ເຂົາບໍ່ກ້າເວົ້າ. ຍ້ອນຫຍັງ? ຍ້ອນທີ່ວ່າມັນ ຄະດີມັນຍັງບໍ່ທັນນັ້ນ. ດຽວມັນຊິໃສ່ ຄັນເວົ້າມັນຕື່ນໄປເດ້. ດຽວມັນຊິໃສ່ຮ້າຍກັນວ່າຊັ້ນນະ. ແນວນີ້ມີ ແລ້ວກະອັນຕອນມາເຈົ້າໜ້າທີ່ເຂົ້າມາຫຼາຍແຫຼະ ລາວໄດ້ໄປຢືມລົດຈັກເຖົ້າໜຶ່ງ. ເຖົ້າໜຶ່ງຢືມລົດຈັກ ຢືມແນວລົດຈັກອອກໄປຊື້ຢາສູບ ລາວລະບໍ່ຄິດວ່າລາວຈະໄປແບບໃດນະ ຈັບລົດຈັກລາວວິ່ງເນາະ ວິ່ງໄປແລ້ວ ເຂົາເລີຍຄວບຄຸມຕົວຜູ້ໃຫ້ກະແຈລົດນະ. ທາງຕຳຫຼວດຄວບຄຸມຕົວຜູ້ໃຫ້ກະແຈລົດ ແລະມີທະຫານຜູ້ໜຶ່ງ ທະຫານຜູ້ໜຶ່ງກໍຊິຄົນໃນບ້ານນັ້ນແຫຼະ ເປັນທະຫານກອງພັນທີ 9 ສັ່ງທະຫານນຳແມ່ວ່າ ໄປແລ້ວແຫຼະ ແລ້ວເຂົາໄລ່ບໍ່ທັນຢູ່ຮ້ານຫວຽດ. ລົດສາມຄັນເຂົາໄລ່ ໄປທັນຢູ່ຫັ້ນ ຄວບຄຸມຕົວມາ ເຂົ້າມາເລີຍ. ນີ້ແມ່ນວ່າ ອັນຄົນໃນບ້ານບໍ່ເປັນທະຫານລະບໍ່ຮູ້ຢູ່ວ່າຊ່າງພົດເປັນຄົນແບບໃດຫັ້ນ. ໂອ້ ທະຫານນີ້ບໍ່ຊິບໍ່ຮູ້ສຶກໂຕວ່າໃຜເປັນໃຜເລີຍ ເອົາມາຢືມກະແຈລົດ ບໍ່ມານີ້ກະໃຫ້. ເອີ ບໍ່ຄິດໃຊ່ວ່າເປັນຜູ້ກໍລະນີເນາະ. ຄວາມເປັນຈິງເພິ່ນບໍ່ໃຫ້ອອກໄປໃສໄດ້ໃດ ອັນນີ້ ຊ້ຳຊັ້ນລະຊິໄດ້ຈັບຜູ້ໃຫ້ກະແຈລົດວ່າ. ແມ່ນຫັ້ນແຫຼະ. ເອີ ແມ່ນ ນຳຊ່າງພຸດບໍ່ທັນໄດ້ຈັບເລີຍວ່າ ເຂົານີ້ເຂົາຈັບ 100% ເລີຍ. ເຂົາຊິຈັບຜູ້ໃຫ້ກະແຈລົດ. ມີເປີເຊັນເນາະ ມີເປີເຊັນສ່ຽງທີ່ວ່າຊິໜີໄປເລີຍເນາະ. ແມ່ນ. ຄັນບໍ່ຕາມຫັ້ນນະ ໄປເລີຍແຫຼະ ໄປກໍຊິບໍ່ວິດດອກ ຊິຢູ່ໃນຂ້າມຄືນນີ້ ຖືວ່າຜູ້ໃຫ້ກະແຈລົດນີ້ກະເປັນໂທດ 100% ລະ. ໂອ້ ຫາກມື້ວານນີ້ນະ ລາວແບບບໍ່ມີໃຜຈັບລາວໃດ ບໍ່ມີໃຜໃດແບບມັດລາວໃດ ທະຫານຫຍັງມາກໍບໍ່ໄດ້ມີຜູ້ໃດຈັບລາວ. ຈົນ ເສີຍໆເນາະ. ເອີ ຈົນສັນຕິບານແຂວງລາວວ່າມາ ເຂົ້າໄປກວດເບິ່ງ ແມ່ນ ຫຍັງແລ້ວເຂົາ ເຫັນຢູ່ ເຂົາອັນນັ້ນສັ່ງເອົາເລີຍ ເອົາເລີຍ ແລ້ວກໍ ເຫັນຮອດເພິ່ນຖາມສຳພາດ ອັນນັ້ນຕຳຫຼວດສຳພາດແລ້ວເປີດ ເພິ່ນກໍຖ່າຍຄລິບເພິ່ນນີ້ເດ້. ຊື່ໃນນັ້ນໃນນີ້ ອ້າວ ບໍ່ຈັກຮອດຊື່ເມຍບາດນີ້ ເຈົ້າບໍ່ຈັກຊື່ເມຍເຈົ້າບໍ່? ຫຼົງວ່າ ເວົ້າຫຼົງໆນະ ເວົ້າຫຼົງໜ້າຫຼົງຫຼັງຕອນນັ້ນນະ. ຕຳຫຼວດສຳພາດນັ້ນຊ່າງພຸດເອງນະ. ມາເຫັນແລ້ວກໍຂ້ອຍກໍເຫັນເມຍນອນຢູ່ຫັ້ນ ຂ້ອຍກໍໂລດເຂົ້າອຸ້ມເອົາແຫຼະ ລາວວ່າ ລາວເວົ້ານີ້ ມື້ວານນີ້ ຂ້ອຍກໍຢືນຢູ່ຂ້າງຫຼັງຊ່າງພຸດນັ້ນແຫຼະ ມື້ວານຕອນຕຳຫຼວດ. ຖ້າວ່າເປັນຄົນເຮົາເນາະ ຖ້າວ່າເຮົາບໍ່ໄດ້ເຮັດ ມັນຊິກະວົນກະວາຍ. ແບບນັ້ນ ມື້ວານນີ້ລາວແບບນັ້ນ ແນວບໍ່ຈິດຈຶ່ງແບບວ່າເຂົ້າໄປເບິ່ງແລ້ວບໍ່ກ້າຖ່າຍຄລິບ ຍ້ອນຫຍັງ ເພິ່ນ ຕຳຫຼວດເພິ່ນກໍຂໍ້ມູນເພິ່ນເດ້ພີ່ນ້ອງເອີຍເນາະ ກໍຊິບໍ່ຖ່າຍຄລິບແລ້ວ ແລ້ວມາເວົ້າໃຫ້ກັບ FC ອັນນັ້ນ ເຂົ້າໃຈນຳດັງ ແຕ່ວ່າເພິ່ນກໍຄືຊິເຫັນຫຼາຍໆຢູ່ດອກເນາະ ບາດນີ້ເນາະ. ແມ່ນ. ຮູ້ແລ້ວພີ່ນ້ອງເອີຍ ບາດນີ້ກໍໄດ້ ກໍຈັ່ງວ່າ ໂອ້ຍ ບໍ່ຈັກຊື່ເມຍເນາະ ມາລົງໜ້າລົງດັງນະ 3 ປີຢູ່ນຳກັນບໍ່ຈັກຊື່. ເອີ ແມ່ນຢູ່ບໍ່ຕິ? ເຂົາຕັ້ງຕັ້ງແຕ່ສຳພາດພຸ້ນ. ໂດຍ. ຊາວບ້ານກໍ ເອົ້າ ເຈົ້າບໍ່ໄດ້ໃຫ້ຈັກດີບບໍ່ຊັ້ນ? ວ່າຊັ້ນໄດ໋. ໃຫ້ແລ້ວເນາະ ວ່າຊັ້ນ ວ່າຊີ້ໄດ໋. ເພາະວ່ານີ້ ມີເຖົ້າໜຶ່ງລາວເວົ້າ ຖາມແລ້ວເນາະ. ແມ່ນ ລາວບໍ່ໄດ້ໃຫ້ເດ້ມື້ວານ. ຈ່ອຍເນາະ ຈ່ອຍກວ່າເກົ່າ. ຈ່ອຍ ພຸດນະ ລາວຫຼິ້ນ ລາວຫຼິ້ນ ແນວມັນບໍ່ດີຫັ້ນແຫຼະ. ແມ່ນໆ ອາດຈະເກີດອາການຫຼອນບໍ່ ຫຼືວ່າຜິດຖຽງກັນບໍ່ ອັນນີ້ກໍຍັງເປັນ ເຮົາກໍບໍ່ຮູ້ເນາະ ຂໍ້ສົງໄສຢູ່ເນາະ. ແມ່ນ. ຄັນຜິດຖຽງກັນຮຸນແຮງ ເຮົາກໍຊິໄດ້ຍິນນະ ເຮົາບໍ່ໄດ້ຍິນເດ້. ເຮົາຢູ່ບໍ່ໄດ້ຍິນຫຍັງເດ້ ເຮົາຢ້ານມັນວຶບບາດດຽວເລີຍນະ ເນາະ. ຜູ້ນັ້ນກໍບໍ່ຮູ້ທີບນະ ຄັນວຶບບາດດຽວນະ ເຮົາຢ້ານແນວນັ້ນ. ເນາະ ຖຽງກັນແຕ່ເທື່ອຍັງຂັບເນາະ. ຖຽງກັນແຕ່ລະເທື່ອວ່າຍັງນ້ອງໆ ຍັງວ່າ ຜູ້ຊ່ວຍຄັນຜິດກັນແຕ່ລະເທື່ອມີແຕ່ແລ່ນມາຫານ້ອງໆ ນ້ອງເອົາທັນນະ. ກໍຂັບເບິດ. ເອີ ເກງໃຈຄົນແຖວນີ້ແດ່ເນາະ ຄຳຜູ້ເປັນຜົວ ຄັນຊິຕາມມາພີ້ກໍໄດ້ເນາະ. ແມ່ນ. ມື້ວານນີ້ກໍຊິບໍ່ມີຜູ້ໃດນະ ມື້ວານນີ້ ບໍ່ ຄັນມີຄົນຢູ່ເຮືອນເບິດກໍ ເຮົາກໍຊິໄດ້ຍິນຢູ່ດອກເນາະ. ແມ່ນ. ໄປວຽກເບິດເດ້. ເຮົາໄປວຽກເດ້. ແມ່ນ. ມື້ອັນເຂົ້າພັນສາເຮົາແຮ່ງຂຶ້ນພຸ້ນແຕ່ເຊົ້າ. ເຫັນບໍ່ ຕຽມຍໍເສົາບໍ່? ເສົາຄຳຫຼ້າ. ແມ່ນໆ ໆ ຍໍເສົາເດ້ ຍໍເສົາໃຫ້ຄຳຫຼ້າເດ້. ເອີ ແຕ່ວ່າຕັ້ງແຕ່ຕອນເຊົ້າ ຕັ້ງແຕ່ ຊ່ວງຄົນແບບວ່າລົງໃສ່ບາດຢາດນ້ຳຊີ້ນະເນາະ. ໃສ່ບາດ ຊ່ວງຄົນບໍ່ຢູ່ນະ ຊ່ວງຄົນບໍ່ຢູ່ ເນາະ. ແລ້ວລູກເດ້ຊະ ຄືວ່າອຸ້ມລູກໄປນາແມ່ນບໍ່? ໂອທີແມ່ນຢູ່ນາ. ຍັງ ລາວນອນນາບໍ່ຜູ້ນ້ອຍນັ້ນນະ? ແມ່ນ ຍັງດີແຕ່ລູກຢູ່ນາ. ເອີ ຄັນລູກມານຳ ບໍ່ຄິດສະພາບເລີຍ ເຈົ້າວ່າຊິປິດປາກເລີຍ ໃຜຈັກ ຢາກຊິເປັນສົບສອງສົບພຸ້ນລະ ໃຫ້ເປັນ ບໍ່ຢາກນຶກພາບເຫັນ. ແມ່ນແຫຼະ ແຫຼະ ພີ່ນ້ອງເອີຍເນາະ ກໍເບິ່ງໄປນຳກັນ FC ເພິ່ນກໍຕິດຕາມມາຫຼາຍເນາະ ຮູ້ຢູ່ວ່າເປັນຈັ່ງໃດ ທາງອັນນ່າ ຜູ້ຊ່ວຍກໍບາບລາວເດ້ ວ່າຊັ້ນ ສົງສານລາວ ໃຫ້ລາວໄປສູ່ພະພູມທີ່ດີເດີ ວ່າຊັ້ນ. FC ເພິ່ນກໍສົ່ງກຳລັງໃຈມາໃຫ້. ບັດທີນີ້ນະ ມີແຕ່ໃຜຊິນອນບັດນີ້ ຢູ່ເຮືອນນີ້ ໃຜຊິມາຢູ່ບັດນີ້? ເຮືອນໃຜ? ກໍຍັງ ນີ້ເຮືອນເພິ່ນ ເຮືອນລາວນະ. ໂອ້ໂຫ ແລ້ວຖ້ວນຄືນຖ້ວນໄຟ ແລ້ວງານເຮືອນເປົ່າສາມຄືນ. ຕອນນີ້ກໍຄົນແຂກຄົນກໍມາທຸກມື້ລະສາມມື້ ພໍດີເລີຍແຫຼະ. ມື້ນີ້ກໍມີວຽກຊິເວົ້ານຳພ້ອມກັບ ເວົ້ານຳສັງແກ້ວນຳຫັ້ນແຫຼະ. ແຕ່ວ່າມື້ນີ້ນະ ເພິ່ນເອົາຍາຄູຍາຊາມາສວດແລ້ວ. ໂດຍ. ເອີ ມາສວດແລ້ວ. ສຳລັບພິທີທາງສາສະໜາແມ່ນສຳເລັດສິ້ນແລ້ວ ແລະ ຍັງເຫຼືອແຕ່ນີ້ ເພິ່ນຍັງຄົງຄ້າງແຕ່ເພິ່ນເອົາການຢູ່ການກິນແລ້ວກໍເຕັນຕົວເຕັນນັ້ນແຫຼະ. ການຢູ່ການກິນຢູ່ນີ້ເນາະ. ເນາະ ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າຄລິບນີ້ນະ ພາກັນຄຸຍກັນໃນເລື່ອງແບບນີ້ ແລະຄລິບຕໍ່ໄປນະ ບ່າວຈິດຊິກັບທາງຊ່າງແກ້ວຊິພາກັນໄປເວົ້າຢູ່ເຮືອນພຸ້ນບັດນີ້. ໂດຍ ພໍດີມີວຽກຄຸຍກັນກັບທາງຊ່າງແກ້ວ ແລະກະລູກເພິ່ນເນາະ. ໂດຍ ລູກເພິ່ນຢູ່ເບິດຢູ່ບໍ່ເນາະ? ຢູ່ ຢູ່. ຢູ່ເບິດຢູ່. ບໍ່ຢູ່ແຕ່ຜູ້ໜຶ່ງຫັ້ນນະ ມັນເບົາຄິມເພິ່ນອອກໄປນາເບິ່ງງົວ. ບໍ່ເປັນຫຍັງ ບໍ່ເປັນຫຍັງ. ມາແລ້ວ ມາແລ້ວ ເຂົ້າມາແລ້ວ. ເຮົາກໍຊິໄປທຳຄວາມຮູ້ຈັກກັບລູກເຕົ້າລາວເນາະ. ໂດຍ ກະຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍ ກະຊິໄປໃຫ້ກຳລັງຈິດກຳລັງໃຈຫັ້ນແຫຼະເນາະ. ໂດຍ ກໍມີແຕ່ເບິ່ງໆໄປ. ກໍຂໍສະແດງຄວາມເສຍອົກເສຍໃຈນຳທາງຄອບຄົວຜູ້ຊ່ວຍເດີເນາະ. ໂດຍ ຄືທາງທີ່ເຮົາເອງກໍເຫັນເພິ່ນຕະຫຼອດມາຢູ່ ກໍມີຫຍັງກໍຊ່ວຍເຫຼືອກັນຢູ່ເນາະ. ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອແບບໃດ ເຮົາກໍເຮັດຕາມຜູ້ໃຫຍ່ເພິ່ນບອກ ແລ້ວກໍຈຶ່ງເຫັນເພິ່ນມາເປັນແບບນີ້ຫັ້ນນະພີ່ນ້ອງເອີຍ ຈຶ່ງເຫັນເພິ່ນມີເຮືອນມີຊານແບບນີ້ ກໍ ໂດຍ ທາງທີມງານໄທເຮົານີ້ແຫຼະເນາະ ພາກັນ ໂດຍ ທາງທີມງານ ແມ່ນ ພາກັນຕົກໃຈເບິດຄູ່ຄົນ ເອົ້າ ວ່າບໍ່ໜ້າເຊື່ອເລີຍວ່າ ແມ່ນ ມັນຊິເປັນແບບນີ້ນະ ບໍ່ຄິດວ່າຊ່າງພຸດລາວຊິແບບໃຈຮ້າຍປານນີ້ນະ. ຈັບດິນບລັອກກໍ່ຈົນບໍ່ຖືກເສົາ. ເມື່ອວານນີ້ ເໜັງພຽງໄປ ເໜັງບໍ່ອອກເສົາ ກາຍເປັນ 20 ເຊັນ. ແມ່ນ ຈັ່ງພໍຈັ່ງກ້ອນບລັອກຊື່ຄືງູລອຍເນາະ. ຢ່າເລີຍ ຢ່າເລີຍ ວ່າບໍ່ເປັນຕາເບິ່ງແລ້ວ. ເຮັດພໍໃຫ້ບລັອກ ເຮັດພໍໃຫ້ອັນນ່າປູນມັນເບິດເນາະ. ແມ່ນ ເຫັນແລ້ວວ່າ ບອກວ່າບໍ່ແມ່ນ ຈັບຕົວໜຶ່ງໄປທາງໜຶ່ງ ຕົວໜຶ່ງ ໃຈມັນບໍ່ຢູ່ກັບເນື້ອ ໃຈສັ່ນສົດໆ ມັນສັ່ນ ເຊັນ ເຊັນສົດໆ ນີ້. ໂອ້ ໄກໃນໄຄເນາະ ຢູ່ເຮືອນຢູ່ໃກ້ໆກັນເຮີ້ຍ. ມັນຈະເຕືອນຂວັນແບບຄົນຮັກແພງ ຮູ້ຈັກກັນແບບ ເປັນເຮົາຖືວ່າເຮົາກະເບິ່ງລາວນີ້ນະ ຄອບຄົວລາວນີ້ກະ ແຕ່ຕະກີ້ບໍ່ທັນມີດິນມີດອນ ມີເຮືອນມີຊານ ແຕ່ໃດມາເລີຍເນາະ ແນະນຳຈົນໃຫ້ໄດ້ມີເນາະ. ລາວເສຍໃຈຕົວນີ້ແຫຼະ ຄວາມເສຍໃຈກໍເສຍໃຈວ່າ ຄິດວ່າ ຕະກີ້ເຮົາວ່າຄົນຜູ້ນີ້ດີທີ່ສຸດ ຈັ່ງຊິ ຈັ່ງໃຫ້ ແນະນຳໃຫ້ຜູ້ໃຫຍ່ເຂົ້າມາ ໂດຍ ມາຊ່ວຍມາຫຍັງ ສຸດທ້າຍວ່າເປັນຄົນແບບຊີ້ ແລ້ວເຮົາກໍສະແດງຄວາມເສຍໃຈນຳ ເນາະ ພໍ່ແມ່ FC ຫຼາຍເດີ ແມ່ນໆ ສະແດງເສຍໃຈຢ່າງແຮງອີ່ຫຼີ. ບໍ່ຮູ້ຈັກ ບໍ່ເຫັນຮູ້ຈັກວ່າຊິເປັນແນວນີ້ ບໍ່ເຂົ້າມາຈັ່ງໃດ. ເອີຍເນາະ ແຕ່ກີ້ກໍວ່າດີຢູ່ແຫຼະ ລາວກໍໄດ້ເນາະ ພາກັນເຮັດພາກັນສ້າງ ແມ່ນ ເຮົາຈຶ່ງວ່ານັ້ນ ຄືຊ່າງພຸດກະໄປເຮັດງານຕະຫຼອດເລີຍ. ແມ່ນ ໄປນຳ ນັບແຕ່ທີມງານດຽວ ພຸ້ນ ມາແຕ່ເຮືອນອ້າຍສາຍໄໝ ເຮືອນນ້ອງຍືນ ຜ່ານມາ ເຮືອນນ້ອງຍືນ ເຮືອນໄປຕູ້ວັນແຖວແກ້ງກະເປົາທາງ ແຕ່ວ່າບັດນີ້ເພິ່ນຕິດຄຸກຈັກປີບັດ? ກະບໍ່ທັນຮູ້ຄຳຕັດສິນ ໜ້າຈະແມ່ນຕະຫຼອດຊີວິດແຫຼະ. ໂອ້ ເນາະ ເຫດການນີ້ເຂົາບໍ່ໃຫ້ອອກ. ແມ່ນຫັ້ນແຫຼະ ໜ້າຈະເຂົາເອົາເຖິງທີ່ສຸດຕະຫຼອດຊີວິດເລີຍ. ເປັນຄາດຕະກຳຢ່າງໂຫດປ່າເຖື່ອນນີ້ ເຂົາບໍ່ໃຫ້ອອກ ຖ້າອອກມາກໍຍັງ ມັນຊິກໍ່ເຫດອີກ. ຢ້ານຢູ່ເດ້ເຮົາເນາະ. ເວົ້າງ່າຍໆ ສັງຄົມຮັບບໍ່ໄດ້ແລ້ວນະເນາະ. ສັງຄົມຍອມຮັບບໍ່ໄດ້. ສັງຄົມຍອມຮັບບໍ່ໄດ້ແລ້ວ. ຄືວ່າໜ້າຈະຕັດສິນໃຫ້ຕະຫຼອດຊີວິດ. ອອກມາກໍເບິ່ງໜ້າຊາວບ້ານບໍ່ໄດ້ອີກນະ. ໂອ້ ບໍ່ໄດ້ດອກ. ແຕ່ວ່າໂທດທາງແພ່ງນີ້ກໍໄດ້ເສຍໄດ໋. ໂທດທາງແພ່ງບໍ່ໄດ້ເສຍ ແຕ່ວ່າທາງອາຍານີ້ມັນຕະຫຼອດຊີວິດ. ທາງແພ່ງບໍ່ເສຍ ເສຍ ເພາະວ່າເສຍແບບໃຫ້ພໍ່ແມ່ທາງພຸ້ນ ອ້າຍນ້ອງທາງພຸ້ນ ຊິໄດ້ມາພິຈາລະນາໄລ່ການສິ້ນເປືອງ ວ່າເຮົາຊິໝົດຈັກລ້ານ ແຕ່ສົບຈົນຮອດແກ່ເຂົ້າ ກໍຄືໜຶ່ງຈັກລ້ານ ຈັກຮ້ອຍລ້ານ ເປັນວ່າເປັນຄົນລະດັບ ແຕ່ວ່າ 50 ລ້ານນີ້ຈະມີ ອຸ້ຍເນາະ ຈັ່ງຊິແລ້ວງານແກ່ເຂົ້າ. ບັດນີ້ຄືເຮັດຫຍັງບັດນີ້ນະ? ຫຼັງຈາກອັນນີ້ໄປແລ້ວ ມີແຕ່ເຮັດຫຍັງເກາະ ກອງບຸນບໍ່? ເຮັດຕົ້ນຄືກັນ ເຮັດຕົ້ນຄືກັນ. ໄປໆ ຊະພີ່ນ້ອງເອີຍເນາະ ຖືວ່າໄດ້ຮູ້ເລື່ອງລາວແລ້ວລະ ມີແຕ່ວ່າດຽວຊິປຶກສາກັບທາງຊ່າງແກ້ວຢູ່ນີ້ ແລ້ວຈັ່ງຊິພາພີ່ນ້ອງ FC ເຂົ້າໄປພຸ້ນເລີຍ ວ່າເຮົາຊິດຳເນີນການໄປແບບໃດ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ຕິດຕາມຮັບຊົມຢູ່ທີ່ EP ຕໍ່ໄປເນາະ ພີ່ນ້ອງເອີຍ. ສະບາຍດີ ສະບາຍດີ.